ກນີ້ຄືຊິສາຍຢູ່ດອກ. ປ້າ ສາຍຢູ່ໃດ ບໍ່ມີແຮງສູ້. ໂດຍ ກາບສະບາຍດີ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມາພົບພໍ້ກັບນ້ອງລາຕີເດີພີ່ນ້ອງເດີ ພົບພໍ້ຍາມເຊົ້າເນາະພີ່ນ້ອງເນາະ. ໂດຍ ເປີດຄລິບມາມື້ນີ້ກະມາຢູ່ທີ່ດິນຂອງອ້າຍພາມີເພິ່ນພີ່ນ້ອງເນາະ. ມາກະພໍດີວ່າຕອນເຊົ້າເຮົາກະຊິມາເກັບເສດໄມ້ຫັ້ນແຫຼະພີ່ນ້ອງ ເປັນເຫຼັກຕະປູອີ່ຫຍັງຫັ້ນແຫຼະເນາະ. ເພາະວ່າວານນີ້ກະບໍ່ມີເວລາຊິເກັບພີ່ນ້ອງເອີຍ ແບບຕົວເອງກະແບບເຈັບແດ່ ບໍ່ຄ່ອຍອັນນັ້ນປານໃດໃນໂຕ. ວານນີ້ກະພາກັນເຮັດຮົ້ວຫັ້ນແຫຼະພີ່ນ້ອງ ຈົນຄ່ຳເນາະ ຕັ້ງແຕ່ເຊົ້າໆພຸ້ນແຫຼະ ຊ່ອຍກັນເຮັດ. ເພາະວ່າບາງທີໄດ້ປູແປ້ນອີ່ຫຍັງ ເຮົາຢຽບກະຢ້ານຢຽບເຫຼັກຕະປູອີ່ຫຍັງຫັ້ນແຫຼະພີ່ນ້ອງ ກະເລີຍວ່າຊິເກັບທຳຄວາມສະອາດພື້ນຕູບຫັ້ນແຫຼະເນາະ. ເພາະວ່າມຸງຫຼັງຄາກະແລ້ວແລ້ວພີ່ນ້ອງ ທາງອ້າຍເກັ່ງເພິ່ນມາມຸງວານນີ້ແຕ່ເຊົ້າໆ ພາກັນມາແຕ່ເຊົ້າເລີຍ ວານນີ້ບໍ່ໄດ້ກິນເຂົ້າເຊົ້າມາຊ້ຳ. ເພາະວ່າຖ້າມາເຮັດສວຍພັດແດດພີ່ນ້ອງ ເຮົາກະຊິໄດ້ວຽກໜ້ອຍຫັ້ນນະ ກະເລີຍວ່າພາກັນມາແລ້ວກະແລ້ວ ແລ້ວກະແລ້ວເນາະ ໄປເຮັດວຽກໃໝ່. ຖ້າວ່າເຮົາຊິມາເຮັດແບບອັນເກົ່າໃນທຸກມື້ກະບໍ່ໄດ້ພີ່ນ້ອງເນາະ ເຮັດແລ້ວແລ້ວກະແລ້ວ ມັນກະບໍ່ໄດ້ເຖິງຂັ້ນວ່າວຽກໜັກຫັ້ນນະ ພໍເຮັດໄດ້ເນາະ. ອັນນີ້ກະຊິມາເກັບເສດໄມ້ແຖວນີ້ແຫຼະພີ່ນ້ອງ ນີ້ເຮົາຕັດລົງ ເກັບໃຫ້ມັນແປ້ນເນາະ. ບາງທີໄດ້ປູແປ້ນ ຫຼືວ່າປູຫຍັງກະຍັງບໍ່ຮູ້ເລີຍພີ່ນ້ອງຕອນນີ້. ໂດຍ ເດ້ ທາງລຸ່ມຫັ້ນແຫຼະເນາະ ທາງເຫຼັກຕະປູ ທາງອີ່ຫຍັງແຫຼະ ພາກັນເຮັດເຮ່ຍໃສ່ ເວລາປູແປ້ນພັດຊິພາກັນຢຽບແຫຼະເນາະ. ປ້າ ພີ່ນ້ອງ ມື້ນີ້ຍັງບໍ່ເຫັນແດດຢູ່ເດ້ ຕອນນີ້ກະສວຍເຕີບເດ້ ຍັງບໍ່ມີແດດຊ້ຳ ຍັງບໍ່ທັນລ້າງຮອດໜ້າມາກ່ອນ ເພາະວ່າມີວຽກໄປເນາະ ກະເລີຍວ່າຟ້າວມາກ່ອນ ເກັບກ່ອນພີ່ນ້ອງ. ຫົກ ທາງອ້າຍເກັ່ງເພິ່ນກະເຂົ້າໄປຕັດໄມ້ ເພິ່ນມາເຮັດອັນ ເພິ່ນມີແນວມາໃສ່ ເພິ່ນວ່າຊິມາໃສ່ຕູບນີ້ແຫຼະ ຕັດໄມ້ນ້ອຍໆສ່ຳແຂນນີ້ແຫຼະພີ່ນ້ອງ ເພິ່ນຊິມາມີບ່ອນໃສ່ ໄມ້ນ້ອຍແຖວປ່ານີ້ແຫຼະ. ເຫັນໄດ້ຍິນແຕ່ສຽງເພິ່ນຕັດປອກໆຢູ່ ບັນຍາກາດແບບ ປ້າ ພີ່ນ້ອງເອີຍ ມື້ນີ້ບໍ່ມີແດດປານໃດ ວານນີ້ເຮັດຮົ້ວຄືມາແດດແຮງແທ້ນໍ. ຕາເວັນ ປົກກະຕິຕາເວັນຊິຂຶ້ນທາງນີ້ພີ່ນ້ອງ ຄືນ້ອງລາຕີມາວານນີ້ແຫຼະ ຕາເວັນຂຶ້ນແດງໆຢູ່ ມາມື້ນີ້ບໍ່ເຫັນເລີຍ ຈັກວ່າບົດເນາະ ຝົນຊິຕົກບໍ່ ຫຼືວ່າແນວໃດນີ້. ພາກັນເຮັດຮົ້ວ ວານນີ້ກະໄດ້ເຮັດໜ້ອຍດຽວພີ່ນ້ອງເຮົານະ ເພາະວ່າສ່ວນຫຼາຍມີແຕ່ປ້າແຫຼມ ອ້າຍພາມີ ທາງອ້າຍເກັ່ງເພິ່ນນອນແຫຼະ ແບບມັນອັນນັ້ນບໍ່ດີຫັ້ນນະພີ່ນ້ອງ ຈັກຊິວ່າແນວໃດແຫຼະ ມັນຮູ້ສຶກແບບເຊົາແລ້ວ ແຕ່ກະແບບເຈັບຢູ່ໃນທ້ອງນ້ອຍນີ້ຫັ້ນນະພີ່ນ້ອງ. ເຮົາກະເລີຍວ່າຢຸດກ່ອນ ມີແຕ່ກິນຢາເອົາຫັ້ນແຫຼະ ຊື້ຢາມາກິນ ແລ້ວກະພໍດີທາງແມ່ເພິ່ນໂທມານຳວ່າໃຫ້ກິນໃບຕົ້ນສາບເສືອບໍ່ພີ່ນ້ອງ ເຮົາເວົ້າຖືກບໍ່ເນາະ ໃບສາບເສືອນີ້ແຫຼະເພິ່ນວ່າ. ດຽວຊິໃຫ້ອ້າຍເກັ່ງເພິ່ນຫາເບິ່ງ ເຮົາບໍ່ຮູ້ພີ່ນ້ອງວ່າເປັນແນວໃດ ເພິ່ນວ່າຕົ້ມກິນແລ້ວກະຊິດີຂຶ້ນເນາະ. ໄປ ບາດນີ້ຊິມາເກັບອັນນີ້ກ່ອນເນາະ ເຕັມເລີຍພີ່ນ້ອງ ເສດໄມ້ເນາະ ເຮົາຖິ້ມລົງ ຖິ້ມລົງ ແລ້ວເຮົາຕັດແລ້ວກະໂຫ ຊິເກັບໃສ່ກະເປົານີ້ແຫຼະ ໄວ້ແປນຈູດ. ຫົກນີ້ກະມີຫຍ້ານະພີ່ນ້ອງ ມີງົວຂີ້ເຂັບນີ້ມັກ ໃນປ່າກະແຖວເຮືອນກະຢູ່ໃກ້ປ່າ ມັນອອກມາຕາມປ່ານະ ຈົນໄດ້ຕອດເຈົ້າຂອງ ຫົກກະດອກ ມັນແປນແຕ່ໃນເຮືອນເຮົາພັດປ່າພັດຫົກເນາະ ມັນກະເລີຍແບບຫຼາຍ ບໍ່ມີແນວກວາດພີ່ນ້ອງ ບໍ່ໄດ້ເອົາແນວກວາດມາ ກະເລີຍຊິເອົາມືເກັບເອົາ. ດັງໄຟກະຄັກເດີນີ້ ຖ້າວ່າມັນຫ່ຽວນະ ບາງທີໄດ້ປູແປ້ນກະເລີຍວ່າ ຊິມາເກັບຂີ້ເຫຍື້ອຫຍັງກ່ອນ ເພາະວ່າເວລາເຮົາປູຫຍັງແລ້ວແຫຼະ ເຮົາຊິເຂົ້າໄປປັດມັນຍາກພີ່ນ້ອງເອີຍ. ພາກັນເຮັດໄປຊ່ອຍກັນກະພໍໄດ້ເນາະ ພໍເຮັດໄດ້ ພໍໄດ້ຢູ່. ຮົ້ວກະຖ້າໄປຈ້າງເພິ່ນກະຫຼາຍຢ່າງພີ່ນ້ອງ ຜູ້ເຮັດບໍ່ໂອເຄຫັ້ນນະ ເວົ້າແລ້ວກະເຮັດບໍ່ຄັກເນາະ ເສຍເງິນຫຼາຍ ແຕ່ວ່າມັນໄດ້ຮົ້ວບໍ່ງາມຫັ້ນນະ. ອັນນີ້ວ່າເພິ່ນວ່າເຮັດໄດ້ ກະເລີຍວ່າເຮັດນຳກັນເອົາ. ແບບນີ້ ເພງດັງ ດັງຄັກອັນນີ້. ເຫຍ ເຫຍແລ້ວຕະປູນີ້ກໍພໍແຮງ. ຕະປູກໍຫຼາຍກະເດາະ. ອັນນີ້ກໍຕອກໄວ້ແຕ່ພື້ນຄ້າງມາພີ່ນ້ອງ ຕອກໄວ້ແຕ່ພື້ນຄ້າງ ຍັງບໍ່ທັນໄດ້ຫາແນວມາໃສ່ພື້ນລຸ່ມ ເຮັດໄປເທື່ອລະໜ້ອຍເອົາ. ພາກັນເຂົ້າໄປຫາຕັດໄມ້ພີ່ນ້ອງ ເພື່ອຊິໄດ້ແກ່ມາເນາະ ໄປຫາຕັດແຖວລຸ່ມພຸ້ນແຫຼະ ໄປຂໍນຳເພິ່ນ ມັນຕົ້ນບໍ່ໃຫຍ່ເນາະ ເອົາພໍດີງາມ. ເຄື່ອງໄດ້ເຫຼັກຕະປູນະ ແມ່ນເດ້ ເຮົາເກັບໄປທາງນັ້ນ ຫຼາຍໆ ນີ້ ເປັນດອກນ້ອຍໆ ບໍ່ໄດ້ມີຮອຍແຂນ. ສາມສີ່ເດີ. ວ່າໄດ້ຕະປູຫຼາຍ ຫຼາຍ ເຫຼັກຕະປູມັນຄົດ ເຫຼັກຕະປູນ້ອຍ ເຫຼັກຕະປູປູ ມັນເຫຍນະ ມັນຄົດນະ ເຕັມນີ້ ຢູ່ໃສຄືບໍ່ເອົາໃສ່ ເອົາແກງ ກະເປົາຢູ່ຫັ້ນເນາະ ໃສ່ຖົງນີ້ກໍໄດ້. ໄມ້ກ່ອນ. ມີພອຍກ້ານແຂງໆນະ ຄືຊິຄັກເນາະ ພອຍໃຫຍ່ໆ ເອົາມາກວກ. ມື້ນີ້ບັນຍາກາດບົດ ພັດເຮັດວຽກທາງນອກແລ້ວ ບ້ານກໍແດດ ແດດ ບອກໃຫ້ເພິ່ນເຂົ້າມາຮົ່ມນະ ເພິ່ນເຮັດວຽກ ບໍ່ຍອມເຂົ້າມາຮົ່ມເລີຍ. ແຕ່ລະຄົນນະບໍ່ຄ່ອຍມັກໃສ່ໝວກເນາະ ເຮັດຕາກແດດຢູ່ເບິດມື້. ໂອ້ຍ ຫຼາຍຢູ່ໃນຕະປູ ໂອ້ ໃນກອງເຟຍແຮງຫຼາຍ ໃນຕະປູກໍໄດ້. ຫຼົ່ນແນ່ ໃນຕະປູກົດນີ້ ແມ່ນ ມັນເປັນແບບຄ້ອນເບົາຕອກ ນັ້ນວ່າກົດ ຄ້ອນ ມັນເປັນຄ້ອນຢາງ ຄືນີ້ບໍ່ແມ່ນທີ່ເຮົາເຮັດດາມເອົາເອງ. ເປັນໃນຕະຫຼາດຢາກໃສ່ເດ້. ຊິຕໍ່ຕູ້ໄດ້ ມ້າງເຮັດເລີຍ ມ້າງຕໍ່ໄປນະ ເອົາກ່ອນ. ເອົາອອກໄດ້ບໍ່ນີ້? ເປັນຫຍັງ? ເອົາອອກໄດ້ ເອົາເລີຍ. ມັນຕົກເລີຍ ໃກ້ຈະເລືອດກ່ອນ. ມາເກັບຜັກນີ້ກ່ອນບັດນີ້. ໂດຍ ສະບາຍດີເດີພີ່ນ້ອງເດີ. ພາກັນມາແຕ່ເຊົ້າພີ່ນ້ອງເອີຍ ມື້ນີ້ ເພິ່ນຕັດໄມ້ມາຮຽບຮ້ອຍ ມາແຕ່ເຊົ້າ. ເຂົ້າປ່າໄປຕັດໄມ້ຜູ້ດຽວແຫຼະເພິ່ນ. ນີ້ຊິໝາຍນີ້ໄວ້ກ່ອນ. ເອົາປະມານນີ້. ເອົາໄມ້ຂວດເອົາພີ່ນ້ອງ ເພາະວ່າເຮົາບໍ່ໄດ້ເອົາຟອຍແຂງ ຟອຍແຂງກັບປັ້ນຂ້າງໄດ້ຂວດອັນເສດນ້ອຍໆ. ນີ້ເດີນຫາເບິ່ງ ໄດ້ຖືຟອຍມັນຊ້ຳ. ແມ່ນ ເອົາເສດໄມ້ກວດ. ເອົານີ້ລົງເລື້ອຍເດ້ ຕົວເດ້ ມາບັດນີ້ປະກວາດໂລດ ຜູ້ໜຶ່ງຕັດໃສ່ ຜູ້ໜຶ່ງກວາດ. ບໍ່ປັດບໍ່ກວາດບໍ່ໄດ້ພີ່ນ້ອງເອີຍ ເຫຼັກຕະປູ. ບາງທີເຮົາກໍເຮັດຫຼຸດມືລົງເນາະ. ແມ່ນ ຢ້ານຢຽບແດ່ ຢ້ານລົດຢຽບແດ່ ຢ້ານຄົນແດ່ ໃຫ້ຜູ້ເຈົ້າຢຽບເອງແດ່ ເພາະວ່າຂຶ້ນຕອກຢູ່ເທິງ ເທື່ອມັນຕົກລົງມາຢູ່ລຸ່ມ ເສຍແລ້ວ. ໃສ່ເກືອ ເຢັນນະ. ຈູດເອົາເນາະ ພາດຕິໂຕ. ຮັບຊົມບັນຍາກາດຍາມເຊົ້າຄືເກົ່າພີ່ນ້ອງ ມື້ນີ້ກໍໄດ້ມາເຮັດຕອນເຊົ້າເນາະ ບໍ່ແດດ ມາເກັບສົ້ນນັ້ນອີກກ່ອນ ຍັງຫຼາຍໆ. ຍັງຢູ່ນີ້ຄືເກົ່າ ມື້ນີ້ກໍໄດ້. ແມ່ນ ມື້ນີ້ກໍຍັງຢູ່ນີ້. ແມ່ນ ແລ້ວວຽກຕົວນີ້ພຸ້ນແຫຼະພີ່ນ້ອງ ຍັງຊິເຫັນໄປໝ່ອງໃໝ່. ເວລາຊິໄປຫາກິນກໍບໍ່ຄ່ອຍມີແຫຼະຊ່ວງນີ້ ມີແຕ່ວ່າແລ້ວວຽກເຮືອນເອງກ່ອນ. ມຸງທາງເທິງແລ້ວຕໍ່ທາງ ເພາະວ່າຄັນຊິຕອກນີ້ ແຕ່ຊິຕອກມາແລ້ວແນວນີ້ກໍໃຊ້ເວລາຫຼາຍມື້ຕໍ່ ພໍດີ ຫຼືວ່າເຮົາພັດພ້າວມຸງພ້າວຢູ່ ບໍ່ມີຮົ່ມເນາະ ກໍເລີຍໃຫ້ມັນແລ້ວ ເທິງໆ ບໍ່ໄດ້ເຫັນຕົວນີ້. ແປນເປັນຫຼາຍເຕີບພີ່ນ້ອງ ບາດນີ້ດີກວ່າບໍ່ເກັບເນາະ. ເຕັມກະເປົາ ມີແຕ່ເສດໄມ້ ແບບວ່າເຮົາຕັດອີ່ຫຍັງລົງຫັ້ນແຫຼະເນາະ. ເຮົາເກັ່ງເພິ່ນກໍຂຶ້ນໄປເຮັດຢູ່ເທິງພຸ້ນແຫຼະເນາະ ເພິ່ນແປງກະຕູບ ເພິ່ນເຂົ້າໄປຕັດເອົາໄມ້ຢູ່ປ່າພຸ້ນແຫຼະ. ແປນເປັນຫຼາຍເຕີບເລີຍ. ຖ້າມີພໍ່ແຂງໆມາກວນນີ້ແຮ່ງຄັກພີ່ນ້ອງ ເພື່ອຄວາມສະອາດຂອງເຮົາເອງຫັ້ນແຫຼະ ມາກະພໍໄດ້ນັ່ງ ເວລາເຮົາຢາກປູແປນປູຫຍັງກະສະບາຍເນາະ. ເດ້ພີ່ນ້ອງ ເພິ່ນກໍມາຫາໄມ້ມາເອງໃນປ່າ ມັນກໍຊິປະມານນີ້ແຫຼະພີ່ນ້ອງ ກໍບໍ່ໄດ້ຄ່ອຍໄດ້ຊື້ປານໃດດອກ ບາງອັນກໍ ໂຕຂ້າງນີ້ນະຊິພຽນແດ່ ເພາະໄມ້ຊື່ແດ່. ໂຕຊື່ໂຕຄົດເນາະ ວ່າແລ້ວກໍ ຂ້າງນັ້ນນະໄມ້ບໍ່ຢາກຊື່ປານໃດ. ແບບເວລາເຮົາຕອກເຫຼັກຕະປູລົງໄປແລ້ວມັນຊິຢາກ ໂຕຊື່ໂຕຄົດຫັ້ນແຫຼະພີ່ນ້ອງ ເພາະວ່າໄມ້ໃນປ່າເນາະ ກໍບໍ່ໄດ້ເຖິງຂັ້ນວ່າ ຖ້າວ່າໄມ້ດີຄືແບບເຮົາຊື້ກໍແຕ່ເກົ່າເນາະ ເພິ່ນໄປເຮັດໃຫ້ພີ່ນ້ອງຢູ່ເຮືອນຫັ້ນແຫຼະ. ໄມ້ຊື້ແພງໆ ພີ່ນ້ອງເອີຍ ໂຕໜຶ່ງກໍດີເນາະ. ຝົນຕົກກໍທຳມະດາໄດ໋ ອັນນີ້ກໍຄືຊິບໍ່ຮົ່ວດອກ ເພາະວ່າຖ້າມັນຮົ່ວມັນກໍຂຶ້ນຢູ່ທີ່ກັບບ່ອນເຮົາຕອກເຫຼັກຕະປູຫັ້ນແຫຼະ. ເກັບກວາດທຳຄວາມສະອາດພີ່ນ້ອງ ໃຫ້ສະອາດຫູສະອາດຕາ ເວລາເຮົາມານັ່ງເຊົາ ມີແຕ່ໃສ່ກະເປົາຈູດຫັ້ນແຫຼະ. ດັງໄຟ ເຮົາດັງໄວ້ວານນີ້ເນາະ. ເພິ່ນຖາມເຈົ້າໄດ້ຫາວ່າຝັນດີບໍ່ວະ? ແດດບໍ່ອອກເນາະມື້ນີ້ເນາະ. ໂອ້ ຄືວ່າຍັງເຊົ້າຢູ່ ແດດບໍ່ມີເລີຍ ຈົນ 7 ໂມງປາຍເລີຍ. ບາງທີກໍຍັງເຊົ້າຢູ່. ງຽບຈິບເລີຍພີ່ນ້ອງເອີຍ ຢູ່ແຖວນີ້ກະມີແຕ່ເຮືອນແມ່ຕູ້ຄຳ. ສ້າງຍັງບໍ່ໄດ້ລົບໄດ້ຫຼັງຄາ ຍັງບໍ່ທັນລົບຊ້ຳ ເພາະວ່າຍັງບໍ່ ມີປັ້ນລົມໃສ່ກໍເລີຍບໍ່ໄດ້ລົບ ເພາະວ່າມັນຫາມໄດ້ເທື່ອລະອັນເດ້. ແມ່ນ ຊິລົບກັນ ຕອກໄວ້ແນວຂ້າງລະອັນນະ ເພາະບໍ່ໃຫ້ມັນຖືກ. ໂຕ ຕ້ອງໄດ້ໃສ່ປ້ານລົມ ກະກັນຝົນຫັ້ນແຫຼະພີ່ນ້ອງເອີຍ ກັນຝົນ. ເຖິງຊິເປັນກະຕ໊ອບນ້ອຍ ແຕ່ກະກັນຝົນ ກັນລົມ ກັນທຸກຢ່າງ. ເສື້ອໃສ່ ແມ່ນ. ຖ້າມີກໍໃສ່ ຖ້າບໍ່ມີກໍຕອກໄວ້ຄືເກົ່າ ພັງເບິ່ງກ່ອນ. ໃນໂຕນີ້ກໍຕອກໄວ້ແລ້ວ ໂຕນີ້ທັນໄດ້ຕອກ. ເພິ່ນມາສວນເພິ່ນແຕ່ເຊົ້າເດ້ພີ່ນ້ອງ. ລົມໆເນາະ ມື້ນີ້ອາກາດດີຄັກ. ຕອກໄວ້ໂຕນີ້. ຖອນບໍ່ເພິງ ຖອນຈັ່ງງ່າຍ ຖ້າມີປ້ານລົມມີຫຍັງໃສ່. ໄມ້ກໍຕັດແຖວປ່າແຖວດົງນີ້ແຫຼະ ຫາເລາະເກັບຕະປູແຖວຂ້າງນີ້. ອັນນັ້ນກໍໄມ້ນ້ອງລາຕີດຶງມາແຕ່ປ່າພີ່ນ້ອງ ຈູດລະ. ເອົາ ແລ້ວແຫຼະພີ່ນ້ອງເອີຍ ບັດນີ້ກະທຳຄວາມສະອາດ ເກັບກວາດແຖວນີ້ແຫຼະເນາະ ເຫຼັກຕະປູ. ເຮົາຊິຫາພອຍແຂງມາກ່ອນພີ່ນ້ອງ ຈັ່ງກວາດຄັກແປນເລີຍ. ພໍໄດ້ອັນ ເຮົາຍ່າງໄປຍ່າງມາກໍບໍ່ມີເຫຼັກຕະປູພີ່ນ້ອງ ມີແຕ່ວ່າອັນໃດເຮົາບໍ່ເຫັນຫັ້ນແຫຼະເນາະພີ່ນ້ອງ. ມື້ທີ່ຊວຍກໍຊວຍ ຊວຍພີ່ນ້ອງ ນ້ອງລາຕີກະຢູ່ໃນເຮືອນຍັງຖືກຂີ້ເຂັບຕອດ ມາຕື່ນເຊົ້າມາອີກກໍຖືກມິ້ມຕອດຕີນອີກ. ໂອ້ຍເນາະ ຈັ່ງໃດກໍມີແຕ່ວ່າຊິຂໍຈົບຄລິບກ່ອນເດີພີ່ນ້ອງເດີເນາະ ຖ້າພົບພໍ້ຄລິບໜ້າ. ໂດຍ ມາເປີດຄລິບຍາມເຊົ້າພີ່ນ້ອງເອີຍ ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງເນາະ. ເຮັດຄລິບໃນເຮືອນນີ້ແຫຼະເນາະ ຍັງບໍ່ຄ່ອຍໄດ້ໄປໃສຊ່ວງນີ້ກໍໄດ້. ໃຫ້ເກັ່ງເພິ່ນກໍຕອກ ເພິ່ນເພີ່ມເຕີມ ເຮົາບໍ່ຮູ້ແນວຊິເອີ້ນເນາະ ເພິ່ນຕອກໃຫ້. ຍັງບໍ່ທັນໃສ່ອັນແປ້ນລົມອີ່ຫຍັງຊ້ຳພີ່ນ້ອງ ກໍຍັງຕ້ອງໄດ້ໃສ່ຢູ່ດອກເນາະ ເພາະວ່າຖ້າບໍ່ໃສ່ບັດຝົນຟ້າເຂົ້າແລ້ວເນາະ. ເຮົານັ່ງຢູ່ກະ ໂດຍ ມີແຕ່ວ່າຊິຂໍຈົບຄລິບພຽງສ່ຳນີ້ເນາະ ຖ້າພົບພໍ້ຄລິບໜ້າ. ໂດຍ ຈາກຄລິບນີ້ລາໄປກ່ອນເດີ ຂໍກ່າວຄຳວ່າສະບາຍດີ.